ໂຊໝູ ໂຊໝູ. ໂອ້ຍ ຂີ້ດື້ຄັກ. ເຊົາແລ້ວເດີ ຄົນເກັ່ງຂ້ອຍເຊົາແລ້ວ. ອັນນະ ຊົມເຊີຍ ຊົມເຊີຍ ຕົບມືຊົມເຊີຍກ່ອນເດ້. ໂອເຄ ທຸກຄົນຫາຍຫ່ວງໄດ້ແລ້ວເດີ. ອາມີປອດໄພແລ້ວ. ເບິ່ງເຖົ້າຕໍ່ບັດນີ້ ແມ່ເຖົ້າເພິ່ນຊື້ລົດໃໝ່ເນາະ. ແມ່ເຖົ້າໄປສະຫວັນມື້ດຽວໄດ້ລົດໃໝ່ມາເລີຍ. ໄປເບິ່ງລົດໃໝ່ແມ່ເຖົ້າກ່ອນ. ນັ້ນ ໂອ້ ຄັກອີ່ຫຼີ ມີວະ ເພິ່ນນະ. ລ້າງລົດໃໝ່ຕິນີ້. ແທ້ບໍ່ນີ້? ອືດ ຈືດ ຄ່ອຍໆໆໆ. ໂອ້ຍ ແມ່ເຖົ້າເປັນແຮງອີ່ຫຼີນີ້. ທຸກຄົນເຫັນອະໄລໄໝ? ລົງມາໃກ້ໆ ນີ້ແຫຼະ. ນີ້ທຸກຄົນ ອາມີເຊົາແລ້ວເດີ. ສະບາຍດີລູກ ສະບາຍດີ. ເຮັດ ໄດ້ ສະບາຍດີ ໄຫວ້ທູ ໄຫວ້ທູ ເຮັດໄດ້ທູຍ່າເດ້ ທູຍ່າເດ້ ທູຍ່າໄວ້ ທູ ແນມເຫັນຂອງກິນໃນໂຕະ. ເຮີ້ຍ ແນມລະ ພີ້ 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 ເຮີ້ຍ ສະບາຍດີ. ອາມີເຊົາແລ້ວເດີ ອາມີເຊົາໄຂ້ແລ້ວເດີທຸກຄົນ. ອາການດີຂຶ້ນຫຼາຍແລ້ວ ດີຂຶ້ນຫຼາຍຈາກແຕ່ກ່ອນເນາະ. ນາຊາບໍ່ໄດ້ໄຂ້ຕິ? ບໍ່. ລະວັງເດີ ໄຂ້ 70 ຈ່ອຍເນາະ. ມີແຕ່ຄົນໂຊເນາະເຮີ້ຍ ເຮືອນເຮົານີ້ ບຸນໂຊບໍ່? ນີ້ທຸກຄົນ ອາມີມາລາຍງານໂຕແລ້ວເດີ. ອາມີເຊົາແລ້ວ ອາມີກິນຢາໄດ້ປົກກະຕິ ກິນເຂົ້າໄດ້ປົກກະຕິແລ້ວເດີ. ຂອບຄຸນທຸກຄົນທີ່ເປັນຫ່ວງ ຂອບໃຈເດີ ທຸກຄົນທີ່ເປັນຫ່ວງ. ແນມຈານໝາກມີຫັ້ນນະ ເຫັນແລ້ວພັດຢາກ. ໂອ້ ບໍ່ໄດ້ເດີລູກ ຍັງບໍ່ເຊົາຄັກເນາະ. ຢ້ານອີ່ຫຼ້າໄຂ້ເນາະ ຢ້ານອີ່ຫຼ້າໄດ້ສັກຢາອີກໄດ໋ເອີຍ. ຫຼາຍຄົນບອກວ່າໃຫ້ອັນ ໂອ້ຍ ອຸ້ຍຈຸ້ຍ ໄປ ຫຼາຍຄົນຢາກໃຫ້ພາໄປມຸກ. ໂອ້ຍ ໄມ່ໄຫວຈ້າພີ່ນ້ອງ ປົວຢູ່ນີ້ກ່ອນ ເພາະວ່າເພິ່ນເຊົາແລ້ວເນາະ. ເຮັດໃດເຮີ້ຍ? ຫຶ? ມື້ນີ້ກໍພາກັນເອົາແມ່ເຖົ້າໄປຫາໝໍຢູ່ສະຫວັນເນາະ. ໄປກວດຫຍັງໄດ້ບ່າວ? ໄປກວດ ເຂົາ ໄປກວດຄືນ ຫຼືວ່າແບບໄປກວດຄົບຮອບ ຢາກນຳໄດ້ຫາ ຢາກເປັບຊີ ຢາກອັນຂະໜົມຫວານ. ບໍ່ໄດ້ລູກເດ້ ອັນນີ້ກໍບໍ່ໄດ້ເດ້ ໝາກມີນີ້ກໍບໍ່ໄດ້ ບໍ່ໄດ້. ນີ້ ອັນນີ້ ອັນນີ້ ຫຼິ້ນໄປທີ່ພີ້ນີ້ ຄົນໄຂ້ຫຼາຍທຸກຄົນ ມັນເປັນເລື່ອງ ຮູ້ສຶກວ່າເປັນເລື່ອງປົກກະຕິ ແຕ່ວ່າຄັນເອົາທັນກໍຄືແບບ ທາງທີ່ດີກໍຄືຕ້ອງຮັກສາເນາະ ຮັກສາໃຫ້ທັນ ແລ້ວກໍຮັກສາໃຫ້ຖືກ. ຕອນນີ້ອາມີອາການດີຂຶ້ນຫຼາຍແລ້ວເນາະ ແຕ່ຕອນເພິ່ນເປັນທີແລກນະ ເພິ່ນບໍ່ກິນເຂົ້າເລີຍນະ ກິນເຂົ້າກໍຮາກອອກມາເນາະ ແຕ່ວ່າຕອນນີ້ເພິ່ນດີຂຶ້ນຫຼາຍແລ້ວ ນີ້ ຫຼິ້ນໄດ້ປົກກະຕິແລ້ວ ກັບມາດື້ຄືນຄືເກົ່າແລ້ວເດີ ນີ້ນະ ກອງກົ້ນກອງດາກຢູ່ເນາະ. ຕອນນີ້ຫາຢາກອາຫານໃນໂຕະເນາະ ຕອນນີ້ ອີ່ຫຍັງລູກ ເບິ່ງດູ ຄົນໃດສາວງາມເດ້. ອັນນີ້ກະປະຕິທິນນັ້ນ ອ້າຍທະນາຄານເອົາໃຫ້ເນາະ. ໃສ່ໆ ສາວງາມເດ້ລູກ ຈະ ໃສ່ລິບຕາເດ້ ບໍ່ມີ ໂຕນີ້ບໍ່ມີລິບຕາລູກ. ນີ້ ເພິ່ນຫຼິ້ນເພິ່ນຫຍັງໄດ້ແລ້ວເນາະ ມີແຮງແລ້ວ. ຂອບໃຈທຸກຄົນທີ່ເປັນຫ່ວງ ແລະ ຂອບໃຈທຸກຄົນທີ່ແບບແນະນຳໃຫ້ເຮົາໄປຫາໝໍຢູ່ມຸກບໍ ຢູ່ໄທບໍ. ແຕ່ມັນກະ ການເດີນທາງຂອງເຮົາມັນກະບໍ່ສະດວກ ເພາະວ່າເຮົາບໍ່ມີພາສະປອດເນາະທຸກຄົນ ເຮົາບໍ່ທັນໄດ້ເຮັດພາສະປອດນະ. ຄັນຢ່າງໄປໄດ້ກະໄປໄດ້ຮອດແຕ່ມຸກ ຕ້ອງໄດ້ເຮັດບັດຂາວບັດຫຍັງອັນນີ້ໄປ ເຮັດບັດຊົ່ວຄາວເອົາໄປຊີ້ຊະ. ໂອ້ຍ ການໄປເຮົາກໍມັນຕ້ອງໄດ້ອັນມີຄ່າໃຊ້ຈ່າຍສູງເນາະທຸກຄົນເນາະ ເພາະວ່າອາທີໄປແຕ່ລະເທື່ອເນາະ ອາທີເພິ່ນເກີດຢູ່ມຸກແຫຼະ ເພິ່ນໄດ້ເຮັດອັນປະກັນຊີວິດ. ອາທີນະເຮັດປະກັນຊີວິດປີລະແສນເນາະ ແຕ່ວ່າອາມີພັດບໍ່ມີຫຍັງເລີຍ ໄປທັງໝົດ ໂອ້ ກອບແທ້ໆ ຄັນໄປນີ້ ຈະເດ້ລູກ ຈະ ໃສ່ ຈະ ໃສ່ ແພງເດ້ ນີ້ ບໍ່ໃສ່ເພິ່ນກໍມາເນາະທຸກຄົນ ມາຕັ້ງແຕ່ມື້ເຮົາໄປປາກເຊພຸ້ນແຫຼະ ແຕ່ວ່າເຮົາບໍ່ໄດ້ອັນຖ່າຍຄົງຖ່າຍຄລິບມາ FC ຄິດຮອດນີ້ນະ FC ຖາມຫານີ້ນະ. Hello, how are you? ເອີຍ ຄຸຍແທ້ເດ້ ນະ. Hello, how are you? Hello, how are you? I love you. ມາຈັກເດືອນບາດນີ້? ນີ້ກໍເມືອແລ້ວ ໄປເຖົ້າແຂງແຮງ. ສະບາຍດີກ່ອນ ສະບາຍດີ ສະບາຍດີ ທຸໆ ໄວ້ ທຸໆ ມີ ທຸໆ ບາຍບາຍ ບາຍບາຍ ວ້າຍ ໂອ້ຍ ຈຸບະເຈີຍເອີຍ ອາຊະ ຫຼາຍໄດ໋ ຂອງຫຼິ້ນຫຼາຍໄດ໋ ມີນີ້ເຕັມເລີຍ ມາ ໂອເຄເນາະທຸກຄົນ ເຮົາຂໍອະນຸຍາດພັກຄລິບໄວ້ກ່ອນເດີ ແມ່ເຖົ້າກໍໄປຫາໝໍບໍ່ທັນມາເນາະ ຍັງບໍ່ຮູ້ວ່າເພິ່ນຊິມາບໍ່ມື້ນີ້ ຫຼືວ່າໄດ້ນອນບໍ່ ໄປຫາໝໍຫຼືໄປຄລີນິກ? ຄລີນິກ. ໂອ້ ໄປຄລີນິກ ໄປກວດສຸຂະພາບຄືນຊື່ໆເນາະ. ໜ້າຈະໄປກວດແລ້ວກໍມາ ພາແມ່ເຖົ້າໄປຂີ່ລົດຫຼິ້ນຢູ່ສະຫວັນ. ໄປເຕີມລົມຂ້າງນອກນະ ເຕີມລົມ ໄປສູດອາກາດທາງນອກ ສູດອາກາດໃນເມືອງ. ໂອ້ໂກຍ ມີແຕ່ຝຸ່ນ. ມັນເປັນແຜນຂອງລາວຕ່າງຫາກ. ໂອເຄ ພັກຄລິບໄວ້ກ່ອນເດີ ບໍ່ກິນກໍໄດ້ ບາຍບາຍໄວ້ ຈຸບໆ ຈຸບໆ ມີເຊົາແລ້ວ ໄວ້ໆ ເຮັດແນວໃດ? ຈຸບໆ ໃຫ້ FC ເບິ່ງນະ. ເຮີ້ຍ ເອົ້າ ເອົ້າ ເຮັດແນວໃດ? ເອົ້າ ຫູ ປະ ອູ້ ຈຸບໆ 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 ຍິ້ມຫວານຢູ່ ເຮັດແນວໃດ? ຍິ້ມຫວານ ຍິ້ມຫວານ ຍິ້ມຫວານ. ຕິຄິວ ຕິຄິວ ເຊົາຄັກແລ້ວເດີບັດນີ້ ແນ່ໆ ຫູ ຫູ ຍິ້ມຄິວລູກ ໄປໄດ້ພີ່ ຍິ້ມຄິວ ໂຊເປັດ ໂຊເປັດເດ້ ໂຊເປັດ ຫົວ ເອົາ ຊົບຈູ ຊົບຈູ ຊົບຈູເດ້ນີ້ ຊົບໝູ ຊົບໝູ ອາລົມດີ ເອີ ຊົບໝູ ຊົບໝູ. ໂອ້ຍ ຂີ້ດື້ຄັກ. ເຊົາແລ້ວເດີ ຄົນເກັ່ງຂ້ອຍເຊົາແລ້ວ ອັນນະ ຊົມເຊີຍ ຊົມເຊີຍ ຕົບມືຊົມເຊີຍກ່ອນເດ້. ໂອເຄ ທຸກຄົນຫາຍຫ່ວງໄດ້ແລ້ວເດີ ອາມີປອດໄພແລ້ວ. ຈະເອທຸກຄົນ ຕັດມາຕອນນີ້ເຮົາໄດ້ອອກມາບ້ານສວນແລ້ວເດີ ມາຢາມເຖົ້າກ່ອນ. ເຖົ້າຫາກໍມາແຕ່ຫາໝໍເນາະ ເພິ່ນໄປກວດເຊັກສຸຂະພາບຄືນຢູ່ຄລີນິກເນາະ. ອາມີກໍອາບນ້ຳປ່ຽນຊຸດແລ້ວນີ້ ຫວຍໆເດ້ນີ້. ວ້າຍ ເດ ອາມີສົດຊື່ນແລ້ວ. ສະບາຍດີ ເຮັດໄດ້ລູກ ອາມີສອນແນວໃດ? ສະບາຍດີ ສະບາຍດີເດ້. ອາມີເຊົາແລ້ວເດີ ອາມີສົດຊື່ນແລ້ວເນີ. ໄປເບິ່ງເຖົ້າຕໍ່ບາດນີ້ ແມ່ເຖົ້າເພິ່ນຊື້ລົດໃໝ່ເນາະ. ແມ່ເຖົ້າໄປສະຫວັນມື້ດຽວໄດ້ລົດໃໝ່ມາເລີຍ. ໄປເບິ່ງລົດໃໝ່ແມ່ເຖົ້າກ່ອນ. ໄປເລາະສະຫວັນມື້ດຽວໄດ້ລົດໃໝ່ມາເລີຍ. ເບິ່ງຄຸນຍາຍກ່ອນເດີ ເປັນຍັງໄງບ້າງ. ມາວ ເອີ້ນແມວບໍ່ລູກເດ້? ມາວ ອາມີເອີ້ນແມວເນາະ ມາວວ່າຊັ້ນ. ດຽວເບິ່ງກ່ອນ ເປັນຍັງໄງບ້າງ ລົດໃໝ່ພະນາ. ໄປສະຫວັນມື້ດຽວ ແມ່ເຖົ້າຫຼັບເນາະ ເມື່ອຍຕາມຶງ. ລົດໃໝ່ແມ່ເຖົ້າ ຫຼັບ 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 ຫຼັບ. ແມ່ແປງກໍຫຼັບ ຜູ້ເຝົ້າກໍຫຼັບ ຫຼັບ ຫຼັບ ແມ່ເຖົ້າຫຼັບ. ແມວເຂົາເຈົ້າຫຼັບ. ຄືຊິເມື່ອຍເນາະ ພາກັນມາແຕ່ສະຫວັນ ນອນເລລະດາດຢູ່. ອັນນີ້ກໍມານຳເຂົາ ມື້ນີ້ກະນອນຄືອື່ນ ຊະມານອນອ້າປາກຈັ່ງຊັ້ນ. ແປງກໍສະຫຼົບປິດ. ຮະ? ແມ່ແປງອະ ແມ່ເຖົ້າ ເບິດທຸກຄົນ. ເວົ້າດັງບໍ່ໄດ້ເດີທຸກຄົນ ເພາະວ່າຢ້ານແມ່ເຖົ້າຕື່ນເນາະ ແມ່ເຖົ້ານອນຢູ່. ຢ່າລົບກວນແມ່ເຖົ້າ ຢູ່ລົດ ບໍ່ມີນ້ຳຢານາງ ເຮົາຊື້ໃບມັນມາປັ່ນເອົາ. ມີຢູ່ໃບມັນ. ໂອເຄຈ້ະ ເອົາ ເຮັດໄດ້ ເອົາ ໄປ ເຊົ້າແລ້ວ. ຖືກບໍ່? ເຮົາໄດ້ເຂົ້າຕົ້ມມາໃຫ້ພໍ່ເຖົ້າເນາະ ເຮົາໄປຕໍ່ຂົນຕາຫວຽດເອົາເຂົ້າຕົ້ມໃຫ້ ກັບໜຶ່ງ. ກໍຢ່າແຫຼະ ມີໃຊ້ເທື່ອໜ້າເດ້. ຂ້ອຍກໍບອກຢູ່ແພງໜຶ່ງ ປາກຄຳ. ໂອ້ ອັນນັ້ນຫຼິ້ນເກມ ທີ່ມານີ້ມາເພາະຫຼິ້ນເກມເຫລອ? ໂອ້ ທີ່ປະຈຳຂອງເພິ່ນ. ເຮີ້ຍ ຮະ ເບິດ ບໍ່ມີນ້ຳຍານາງ ເລີຍຊື້ໃບມັນມາ. ເອົາແມ່ ເອົາແມ່ ເອົາ ຫາກະເຊົາໄຂ້ອັນນີ້ກະ ອາໂກ້ຍ ພາກັນເປັນເບິດເຮືອນ. ເອົ້າ ຄັກ ມາເບິ່ງໃບອັນນີ້ນຳອາລັນ ເບິ່ງດູເຮີ້ຍ ມີຫຍັງແດ່? ເອົາ ເຈົ້າບູພາແມ່ເຖົ້າໄປ ມາພີ້ ຊິບຸກແມ່ເຖົ້າ ມາພີ້ ມາພີ້. ເອົາ ເປີດໄຟເລີຍ. ໃຫ້ອາລັນນັ້ນເລົ່າໃຫ້ຟັງເນາະ. ຂ້ອຍກໍບໍ່ໄດ້ຮູ້ເດ້. ເອົ້າ ຂ້ອຍບໍ່ໄດ້ເຂົ້າໄປຟັງນຳໝໍ. ໂອ ເຈົ້າກໍເບິ່ງແລ້ວມັນເປັນແນວໃດນີ້? ໄດ້ຍິນແຕ່ແມ່ອັດຄລິບມາວ່າກະດູກ ກະດູກອີ່ຫຍັງນີ້ແຫຼະ. ກະດູກຮ້າວ. ເປັນໄດແມ່? ຟັງຢູ່ໃນຄລິບອ່ະ. ຮ້າຍແຮງບໍ່? ຕົວນີ້ເຫັນວ່າກະດູກສັນຫຼັງເຮົາຂໍ້ທີໜຶ່ງ ຂໍ້ທີສອງ ອັນໜຶ່ງເຫັນເສື່ອມເນາະ. ເສື່ອມ. ເຫັນວ່າມີກະດູກໂປ່ງຢູ່ນີ້ ອັນໜຶ່ງເຫັນວ່າ ກະດູກເສື່ອມ ກະດູກໂປ່ງ. ກະດູກຂອງລາວມັນລັກສະນະມັນຢາກຫັກຍຸບ. ຢາກຍຸບ ຫັກ ກະດູກຫັກຍຸບໃນຜູ້ເຖົ້າ. ໝາຍຄວາມວ່າບໍ່ໄດ້ມີການກະທົບແຮງ ແຕ່ວ່າອາຍຸເຮົາຫຼາຍຂຶ້ນ ແລະ ນ້ຳໜັກເພິ່ນຫຼາຍ. ເປັນຍ້ອນນ້ຳໜັກ. ໂດຍ ເຮັດໃຫ້ກະດູກມັນຫັກຍຸບລົງ. ໂດຍ ອັນນັ້ນເຮັດໃຫ້ ກະດູກຍຸບ. ເວລາທ່ານັ່ງບໍ່ ຫຼືວ່າທ່າຢືນ ຫຼືວ່າຍ່າງ ເຮັດໃຫ້ລາວເຈັບ. ແຕ່ຄັນເວລານອນອາດຈະບໍ່ເຈັບ. ໃນເວລານອນລາວຈະຢູ່ໄດ້. ແຕ່ຂອງລາວມີອາການມຶນ ແລ້ວກໍເຈັບນຳລົງຂານະ ສ່ວນໜຶ່ງຄືວ່າມີການໜີບຂອງເສັ້ນປະສາດ. ໂດຍ ຢູ່ສັນຫຼັງຊັ້ນຊະ ອາດຈະເປັນຕົວນີ້ນຳ ຕົວສີ່ ຕົວທີຫ້ານຳ ເນາະ ທີ່ວ່າມັນເສື່ອມຫັ້ນນະ. ໂດຍ ແຕ່ວ່າເລື່ອງອ່ອນແຮງຂອງເພິ່ນບໍ່ ກໍຍົກຂາໄດ້ຢູ່. ຍົກຂາຫຍັງໄດ້. ແມ່ນ ກໍບໍ່ມີອາການອ່ອນແຮງ ເຫັນວ່າເພິ່ນກໍຍ່າງໄປມາໄດ້ ແຕ່ວ່າອັນໜຶ່ງເພິ່ນເມື່ອຍ ສອງມາແລ້ວເຈັບ ເຮົາກໍເລີຍບໍ່ມີແຮງປານໃດ. ຕົວສັນຫຼັງ ແຕ່ຕົວສັນຫຼັງນີ້ແມ່ນ ຖ້າວ່າເພິ່ນເຈັບແຮງແມ່ນຢາກໃຫ້ນອນ. ໂອເຄ. ຢູ່ໃນທ່ານອນກ່ອນ. ອັນທີໜຶ່ງ ອັນທີສອງມານີ້ແມ່ນຢາກໃຫ້ໃສ່ແນວຮັດແອວ. ໂດຍ ໂດຍ ແນວຮັດແອວເຮົາມີຢູ່ ແຕ່ວ່າບໍ່ຮູ້ມັນຊິພໍດີກັບເພິ່ນຫຼືບໍ່. ມັນມີແຕ່ເບີ M ບໍ່ ມີແຕ່ລອງເບິ່ງ ຄັນມັນນ້ອຍແລ້ວແມ່ນອາດຈະຫາຊື້ເອົາ. ໂດຍ ຊື້ເອົາ ແຕ່ວ່າຕ້ອງເປັນຕົວແຂງ ດຽວ ໂດຍ ດຽວໃຫ້ເຈົ້າສັ່ງໄວ້ໃຫ້ກໍໄດ້. ອໍ ສັ່ງແລ້ວຈັ່ງຝາກເອົາກໍໄດ້. ອັນນັ້ນ ກໍເອົານຳຫຼັງເອົາ. ແຕ່ວ່າຊ່ວງນີ້ແມ່ນ ໂດຍ ພະຍາຍາມແບບບໍ່ໃຫ້ຍ່າງຫຼາຍ. ຄັນນັ່ງກໍແບບນັ່ງທີ່ວ່າມີບ່ອນເທິງ ເພາະວ່າຫຼຸດອາການເຈັບ. ໂດຍ ອັນອື່ນນີ້ ຖ້າເສັ້ນປະສາດຮຸນແຮງຫຍັງບໍ່ ຂອງເພິ່ນນີ້ໜ້າຈະບໍ່ທັບຮຸນແຮງ. ໂອເຄ. ແຕ່ວ່າອັນໜຶ່ງມັນເສື່ອມ ສອງມັນຫັກຍຸບ. ຫັກຍຸບເວລາຕີນີ້ກໍເຈັບ ນັ່ງລົດເມືອນີ້ ເວລາລົດຕົກຂຸມນີ້ກໍເຈັບ. ນັ້ນແຫຼະ ເພິ່ນຢູ່ໃນທ່ານອນ. ໂດຍ ນອນດີກວ່າເນາະ. ໂອເຄ ໂດຍ ອັນນີ້ກະດູກສັນຫຼັງ. ແຕ່ບັດນີ້ອັນຕໍ່ມາເພິ່ນເສື່ອມໆ ເມື່ອຍໆ ຫຍັງນີ້ແມ່ນ ຂ້ອຍກໍໝໍທ່ານໜຶ່ງ. ກ່ຽວຄືບໍ່ປົວແມ່ເຖົ້າ. ເອົາ ບອກອາການໄດ້ ແຕ່ບໍ່ຮູ້ຈັກປົວ ໃຫ້ນອນ. ໂອເຄເນາະທຸກຄົນ ອາການຂອງແມ່ເຖົ້າກໍຄືນ້ຳໜັກຫຼາຍ ແລະກະດູກຍຸບເນາະ ກະດູກຫັກຍຸບ ບໍ່ວະ ແມ່ນບໍ່? ບໍ່ແມ່ນຫັກຍຸບ ກະດູກ ກະດູກຍຸບ ຂໍ້ຍຸບ ຂໍ້ຍຸບ ກະດູກຍຸບເນາະ. ຂໍ້ມັນຍຸບ. ອັນນີ້ກໍແມ່ນໃບ ອັນນີ້ຄລີນິກ ເຮົາທີ່ໄປນີ້ໄປຄລີນິກເນາະທຸກຄົນ ນະລົງເດດ ໄຊສຸລິໂຍ. ຮະ? ຄລີນິກອ້າຍຮັກ. ຄລີນິກອ້າຍຮັກເບາະ. ເອົາ ຂ້ອຍກໍຄຸ້ນຢູ່ວ່າໃຜອອກໄປ ອັນນັ້ນ. ໂອ້ ບ້ານນາເລົ່າ ຢູ່ສະຫວັນນະເຂດເຮົານີ້ແຫຼະທຸກຄົນເນາະ. ອາລານໄດ້ຫຍັງມາຝາກເນາະ? ປ້າ 7 ນາທີພຸ້ນ ຄືອະທິບາຍຫຼາຍແທ້. KFC ມາຝາກ. ອັນນີ້ບໍ່ແມ່ນລະຕິນີ້. ເພື່ອ ຄວາມສະດວກສະບາຍ. ບໍ່ແມ່ນວ່າຍ່າງບໍ່ໄດ້ເດ້ ບໍ່ ຢາກສະບາຍ. ໄດ້ກໍ 4500. 4500 ຈ້າ. ໂອ້ຍ ໂອ້ ຍັງນອນຢູ່ຕອນນີ້ ເຈົ້າຂອງຄລິບຍັງນອນຢູ່ເນາະ. ໂອເຄ ເມື່ອຍແຮງ ຕາເບິ່ງ ລອງລໍຊັ້ນໄດ໋. ຕອນນີ້ແມ່ເຖົ້າເພິ່ນເດີນທາງມາ ເພິ່ນກະເມື່ອຍເນາະ. ເອົ້າ ຄົນທີ່ເຈົ້າຮັບເອົາ ຖິ້ມໂທລະສັບຍ່າ. ເຮັດໂທລະສັບຍ່າຫຼຸດເນາະ. ເພິ່ນເມື່ອຍແລ້ວເພິ່ນກະນອນພັກຜ່ອນເນາະ. ເມື່ອຍຫັ້ນແຫຼະ ນັ່ງລົດ ເພາະວ່າເພິ່ນໄປນອນຢູ່ອັນໂຮງໝໍບ້ານເຮົາກະສອງຄືນເນາະ. ຕື່ນມາຕໍ່ມາເພິ່ນກະເຂົ້າໄປກວດສຸຂະພາບຮ່າງກາຍຕໍ່ຢູ່ອັນສະຫວັນນະເຂດມື້ນີ້ເນາະທຸກຄົນ. ໂອ້ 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 ລົງເອງ. ຮະ? ລົງເອງ. ລົງແຕ່ຕັ້ງເອງບໍ່? ເອົ້າ ມັນຊິລົງຄັນໃດເອງ ມັນລົງ. ອາມີດື້ເລີຍເດີທຸກຄົນພຸ້ນ. ອາມີລົງເອງ. ໃຄທີ່ຢາກເຫັນນ້ອງອາມີລ່າເລີງ ມາດູຄລິບນີ້ນະຄະ. ເບິ່ງອາມີແຂງແຮງລະເດີ ເບິ່ງດູ ເບິ່ງດູພຸ້ນ ເບິ່ງດູ ເອົາກົ້ນລົງເດີນີ້ເດີພຸ້ນ. ອາມີບໍ່ໄດ້ໄຂ້ລະເດີ ອາມີຫາຍດີແລ້ວຄັບຜົມ. ພຸ້ນນະ ເຮົາເບິ່ງນຳຢູ່ເດີທຸກຄົນເດີ ເຮົາບໍ່ໄດ້ປະໃຫ້ລູກລົງລຳພັງເດີ. ແຕ່ວ່າເຮົາຈະບໍ່ຈັບເນາະ ຢາກຮູ້ວ່ານາງຊິລົງຮອດຂັ້ນໃດ. ນີ້ ຮຽນຮູ້ດ້ວຍຕົວເອງ. ນີ້ ເຈັບກໍຕ້ອງເຈັບເອງລະໄປ. ໄດ້ຍິ້ມອີກ. ເທື່ອໜ້າຢ້ານເອົາໜ້າລົງ. ເຮັດໃດລູກ ລົງມາຮອດແລ້ວເຮັດໃດ ຍ່າງໃຫ້ FC ເບິ່ງແດ່. ເຈັບ FC ເປັນຫ່ວງອີ່ຫຼ້າເດ້ລູກ. FC ວ່າເອົາອາມີໄປຫາໝໍທີ່ມຸກດາຫານໜ່ອຍຄ່ະ ວ່າຊັ້ນ. ຍ່າງ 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 ຍ່າງ. ພີ່ມາຍ່າງຢູ່ພີ່ລູກມາ. ອາຈີຈະ ໂອ້ເດີ ຂີ້ຄ້ານແຮງ. ທີ່ຈິງອາມີຍ່າງເປັນແລ້ວເດ້ທຸກຄົນ. ຍ່າງເລີຍ. ເອີຍ ຍ່າງເລີຍ. ນີ້ ໂອ້ຍ ເຮັດອັນນັ້ນລູກ ຍ່າງໄດ້ໄໝ? ປ້າ ຕາຊັງແຮງອີ່ຫຼີ. ໂອ້ ຜູ້ ອ້າຍອີກ ບໍ່ຍອມຍ່າງ ທີ່ຈິງຍ່າງເປັນແລ້ວເດີ ນີ້ເດີ. ມາຍ່າງປະ ຍ່າງປະປາປະ ໄປຍ່າງ ໄປຍ່າງມາປະປາໄປ ປະປາຈູງໄປ ຈູງ ຍ່າງຈ້າ ໄປ ເອີຍ ຈ້າ ຫາເດ້ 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 ໂອ້ ໄປຕິ ໄປກິນຢູ່ແຄມໜອງ ຊາລາເປົານີ້ບໍ່ເອົາລົງເນາະ ນີ້ ອາລາໄດ້ KFC ມາຝາກ ແມ່ນບໍ່ ບໍ່ແມ່ນຂອງເຂົາ ອັນຊື້ມາບໍ່ນີ້ ຮະ ແອບແຝງ ເຮັດໃດກໍບໍ່ຍ່າງເນາະ. ໄປທຸກຄົນ ມາກິນ KFC ກັນເຖີະ. ເຮົາຊິເອົາ KFC ໄປກິນຢູ່ແຄມໜອງເນາະ ເພາະວ່າແຕ່ລະຄົນຫຼັບໄປແລ້ວ. ເຮີ້ຍ ກໍເມື່ອຍເນາະ ແມ່ຕາແຮງເມື່ອຍຄັກ ຈັກຊິແລ່ນພຸ້ນແລ່ນພີ້ ຈັກຊິດູແລອັນແມ່ ຈັກຊິດູແລອັນສາລາມີເພິ່ນແດ່ເນາະ. ເຮົາກໍດູແລອາມີ ໂອ້ຍ ເປີດໄຟກ່ອນເດີພີ່ນ້ອງ. ນີ້ໃຫ້ຄວາມສະຫວ່າງແລ້ວຄ່ະ. ນັ່ງໃສດີ ນັ່ງໃສດີ ນັ່ງນີ້ແຫຼະ ມັນຈະບໍ່ໄດ້ຄຸບຮອບເນາະ. ນີ້ ນັ່ງຢູ່ແຄມໜອງເນາະທຸກຄົນ. ອາກາດບ້ານສວນສົດຊື່ນສະເໝີຈ້າ ບໍ່ມີມົນລະພິດ ບໍ່ມີຫຍັງເນາະທຸກຄົນ ປອດໂປ່ງ ໂລ່ງໃຈຈ້ະ ນີ້. ມາຕິລະ ໂອເຄເນາະທຸກຄົນ ດຽວຂໍອະນຸຍາດພັກຄລິບໄວ້ກ່ອນເດີ. ເອີ້ນ ພໍ່ເຖົ້າ ນັ້ນ ພໍ່ເຖົ້າຂີ່ລົດວີໂກ້ ອ້າວ ຂຶ້ນ ນັ່ງຫັ້ນ ຈັບ ເອີ ຈັບ ເອີ ເອີ ໄປ ຈັບດີໆລູກ. ເອີ ຈັບດີໆ ໂອເຄ ໄປ ລອງລົດວີໂກ້ ລົດໃໝ່ແມ່ເຖົ້າ ລົດວີໂກ້ ລົດວີໂກ້ ນັ້ນ ໂອ້ ຄັກອີ່ຫຼີ ມີວະ ເພິ່ນນະ. ເອີ ມີ ເອີ ຄັກໆໆ ເອີ ລ້າງລົດໃໝ່ຕິນີ້ ລ້າງລົດໃໝ່. ເອີ ໄດ້ໄປເຝົ້ານຳເຂົາບໍ່ຊະເຈົ້າກະ ຄືຈັ່ງນອນແຊບກັນເນາະ ເຫຍົານຳອາມີບໍ່ ໄດ້ຢາມາອີກບໍ່ນີ້? ໂອ້ຍ ອັນນີ້ແມ່ນໃບກ້ວຍ ໂອ້ ນ້ຳ ນ້ຳໃບເຂົ້າ ນົມເຂົ້າ ຕາຄັກເສີຍເນາະມິ. ໂອ້ຍ ຈັກໜ້ອຍອາມີກະຈູງເດ້ ຈັກໜ້ອຍອາມີກະຍ່າງຈູງແມ່ເຖົ້າແຫຼະ ເດ້ ຕື່ນແຫຼະ ກິນເຂົ້າບໍ່? ເປັນໃດ? ເມື່ອຍບໍ່? ຢາກລຸກບໍ່? ເຮັດໃດຄືຊ້ຳແທ້ແຂນນີ້? ຮະ? ເອົາລຸກແດ່ບໍ່? ເຮົາບໍ່ແພ້ເດ້ນີ້ ແພ້ບໍ່ນີ້? ອືດ ຈືດ ຄ່ອຍໆໆ ໂອ້ຍ ແມ່ເຖົ້າເປັນແຮງອີ່ຫຼີນີ້. ອ້າວ ເອົານີ້ລົງບາດນີ້ ເປັນໃດ ຍັງຈື່ຢູ່ບໍ່ແນວເຮົາຖ່າຍຄລິບນີ້? ບໍ່ຢາກໃຫ້ເວົ້າຫຼາຍເນາະ ເພິ່ນເມື່ອຍ ຊິກິນເຂົ້າ ກິນເຂົ້າກ່ອນ. ໂຫ ອາມີມັນຂີ່ລໍ້ຍາວແລ້ວ ອາມີສະຫຼອງລໍ້ແມ່ເຖົ້າ ມາ ກິນເຂົ້າກັນມາ. ຮະ? ບໍ່ກິນໃດ ແກງເຫັດບົດໄດ້ແມ່ ຂ້ອຍແກງໃຫ້ແລ້ວເດ້ ເຈົ້າຢາກກິນເລີຍ ນີ້ປ້າ ຂອງກິນບັກຫຼາຍໆໜຶ່ງພຸ້ນ ເປັນກະໂຕະນີ້ ກິນມັນຈັ່ງມີແຮງ. ມາເຜົາມາ ອ້າວ ຊິວ່າແກງຫົວບາດນີ້ ແກງນັ້ນຊິເຈົ້າບໍ່ກິນ ອຸດສ່າກະພຸກກະພາກ ຫັ້ນລະບໍ່ ວ່າແກງໃຫ້ກິນ ວ່າໝູ່ລະແກງ ອັນເຫັດບົດມາສູ່ກິນ ກິນຫຍັງຂອງເຈົ້າຊັ້ນ ແກງເຫັດຂອງກິນມາສູ່ກິນ ໃຜວ່າບໍ່ກິນບາດນີ້ ເຮັດໄດ້ບາດນີ້ ເດ້ ຢາກຈັບ ຢາກຈັບມື ເອົ້າ ເຮັດໄດ້ ເຮັດໄດ້ ຈັ່ງຊິມາ ເອົ້າ ຢາກຕູດມາ ຈູງເອົາກັນ ຊ່ອຍເບິ່ງ ເບິ່ງມັນຊິກົດໂຮງ ມັນຊິໂຄກນະ ເອີ ເອົາເຂົ້າໄປຫາເພິ່ນ ເອົາ ນັ້ນແຫຼະ ນັ່ງຫັ້ນແຫຼະ ນັ່ງຫັ້ນ ຊິປ້ອນ ນັ່ງຫັ້ນລະ ອ່ະ ປ້ອນ ແຕ່ກີ້ນະ ແມ່ປ້ອນລູກ ຊິຈັ່ງໃດບາດນີ້ ຊິຕູດໄປ ອັນນີ້ບໍ່ເຜັດ ອັນນີ້ບໍ່ເຜັດ ບໍ່ເຜັດ ເບິດຄືກັນໝົດເລີຍ ບໍ່ໄດ້ອັນນັ້ນ ຕູດມາ ມາ ເອົາຜູ້ດຽວປາອາມີຢູ່ລໍເລີຍ ມັນແຊບອີ່ຫຼີ ລົງມາ ຊິໄປໃສ ນັ່ງລົງລໍຢູ່ ຊິໄປໃສບາດ ໄປໃສນີ້ ເອົາດຶງຂຶ້ນແດ່ ສົ່ງເພິ່ນ ດຶງຂຶ້ນແດ່ ໂອ້ໂຫ ຊິລົງໃສ່ພາເຂົ້າເລີຍເນາະບາດນີ້ ເອີ ຈັກໜ້ອຍບັດໜ້າ ນັ່ງລົງ ນັ່ງລົງ ຊິໄປໃສ ກິນເຂົ້າ ນັ່ງລົງ ກິນເຂົ້າກ່ອນນີ້ນະ ນີ້ ບໍ່ນັ່ງລົງແລ້ວ ກິນເຂົ້າ ຄຳໜຶ່ງ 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 ຄຳໜຶ່ງກ່ອນ ໂອ້ຍ ເຫັນວ່າກໍໄດ້ ເອີ ແກງເຫັດ ກິນພໍມີແຮງ ເຮັດໄດ້ບາດນີ້ ແກງເຫັດ ກິນກ່ອນຄຳໜຶ່ງ ກິນກ່ອນຄຳໜຶ່ງ ເອີ ໂອ້ຍ ເຫັນວ່າກໍໄດ້ ມັນຈະເປັນກໍເປັນໄປຢ່າງນັ້ນນະ ນັ່ງລົງນະ ນັ່ງລົງ ນັ່ງກິນດີໆ ນີ້ປີ້ງໄກ່ກໍມີ ປາດໂທ້ ມີແຕ່ແນວແຊບໆ ຮະ ບໍ່ ນັ່ງລົງສາກ່ອນ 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 ແລ້ວຈັ່ງນັ່ງ ລໍນີ້ກິນຊະກ່ອນ ແລ້ວຈັ່ງນັ່ງ. ຊິໄປໃສ? ຫຼານ ເອົາລູກດູນີ້. ມາເດີ ສົນໃຈມາກິນເຂົ້າເດີ. ແຊບ ສົດຮ້ອນໆ. ບັກເທີກັບຫຼາຍຄົນ. ມັນສົ້ມຫຼໍ່ໃໝ່. ເຮັດໄດ້ ຍາດຢຽດບໍ່ຂາດ. ສົ້ມຫຼໍ່ໃໝ່ເຮີ້ຍ. ມາປ້ອນຕິ ປ້ອນປາໃຫ້ຫຼ້າ. ຂີ້ເໝັນ. ຮະ? ຂີ້ເໝັນ. ອັນນັ້ນແຫຼະ ໂຄດເໝັນ. ມາເຖາະ. ກິນ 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 ຂ້ອຍກິນຢູ່ນີ້ກໍໄດ້ດອກ. ບໍ່ໄດ້ຖື ເອົາມາ ເອົາ ນີ້ຂ້ອຍມີ ຊິປ້ອນປີ້ງຕັບໃຫ້ອາມີ. ຂ້ອຍຊິຕັດ ຂ້ອຍຈະເອົາເສັ້ນນີ້. ນີ້ຕັບ ໄດ້ກິນ ແບ່ງເຄິ່ງກັບອາມີເລີຍ. ພັບເຂົ້າໃຫ້ມັນຊ່ຳອາມີກ່ອນ. ຕັບເຈົ້າໃສ່ໄຂ່ຂ້ອຍນີ້. ກິນແດ່ນີ້ ກິນໃຫ້ແດ່ ກິນໃຫ້ແດ່ ເຮົາຊິບໍ່ເບິດ. ມາເດີພີ່ນ້ອງ ເຮົາກິນເຂົ້ານຳກັນເດີ. ຜູ້ເຝົ້າ ໄປແປງມາກໍສະຫຼົບເປັດ ພາກັນໄປນອນຢູ່ໂຮງໝໍສອງຄືນ ໄປແປງໄປນອນໂຮງໝໍສອງຄືນ. ບໍ່ໄດ້ນອນຊ້ຳນະ ພາວ່າເນາະ ເພາະວ່າມັນຮ້ອນແທ້ເດ້. ເພິ່ນຫັ້ນແຫຼະບໍ່ພາໃຫ້ນອນ. ຜູ້ໂຊນນີ້ແຫຼະບໍ່ພານອນ. ເປັນແຮງເລີຍເດີ ໃຜບໍ່ເຫັນແມ່ເຖົ້າວຽງດົນເຕີບ ເຖິງຂັ້ນປ້ອນເຂົ້າກັນເລີຍ. ແລ້ວໂທຖາມຂ່າວຢູ່ ເປັນ ຄັນດາເປັນໄດ້ແມ່ເຖົ້າອະ. ເບືອນໃຜເອົາຄລິບລົງ. ເພິ່ນບໍ່ສະບາຍເນາະ ຄັນໄດ້ລົງກໍລົງບາດດຽວ. ໂຊມແຮງແລ້ວ. ຫຶ ເຮັດໄດ້ເລີຍ. ກິນເຂົ້າບໍ່? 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 ເຂົ້າບໍ່? ຜູ້ພໍ່ເຈົ້າຊ້ອມພິການແລ້ວ. ຊ້ອມນັ່ງລໍບໍ່? ຊ້ອມພິການ. ອັນນັ້ນເດ້ສະ. ມາເດີ ນັ້ນເດີ ກິນເຂົ້າເດີ ມາເດີ. ມາ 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 ແມ່ຊິປ້ອນ ປ້ອນປີ້ງຕັບມາລົງມາ. ກິນນຳກັນຫຼາຍຄົນ ມັນແຊບ ມາກິນນຳ. ແມ່ເຖົ້າລາວຈັ່ງບໍ່ເຫງົາ. ແນ່ລູກຫຼານກິນນຳເບິດລະ. ແຮງໄດ້ຫຼໍ່ນີ້ ຍົກຫຼໍ່ໄດ້ພ້ອມ. ອາມີບໍ່ຊອບກິນຕັບບໍ່ລູກ? ເຮີ້ຍ ເຮີ້ຍ ເຮີ້ຍ. ເອົາບໍ່? ເຮີ້ຍ ແຮງເດ້ ແຮງເດ້ ແຮງເດ້. ຕັບມັນບໍ່? ເດ້ນີ້ຕັບນີ້ ນີ້ ອັນນີ້ບໍ່ກິນນະນີ້. ແຮງເດ້ ເດ້ ເດ້ ຕັບອັນນີ້ ແຮງເດ້. ຍືດໝົດເລີຍນະ. ຫຍ້ຳໃຫ້ຜູ້ກິນ ຕັບ ຕັບ ກະຢ່າເພິ່ນເຮັດໄຂ່ຕຸນໃຫ້. ແຊບບໍ່ນີ້? ກະໂຕຍັງເພື່ອບໍ່ມີເຂົ້າມາຊະບໍ່? ບໍ່ໄດ້ ຂ້ອຍເຮັດມາ ກິນ ພໍຮູ້ຈັກໄດ້ເຮັດຫຍັງກິນ. ເອົາອອກມາພີ້ລະ ເອົາ ບອກເພິ່ນວ່າອອກມາພີ້ເດີ ເມື່ອເຮັດໃຫ້ລາວໄດ້. ເອົາ ລາວຮູ້ແລ້ວເນາະ. ບອກລາວແລ້ວ ບໍ່ມີ. ອະລ່ອຍ. ເມື່ອເຮືອນ ປ່ຽນສວນທາງກໍຄືເຮົາ ເຮົາໄປເຮືອນ ໄປເຮືອນບໍ່ໄປໃສ. ເຂົາຢາກມາເຂົາກິນ. ເຮີ້ຍ ເວີຍ ເຮີ້ຍ. ອັນນີ້ເຮັດປະລະປະລອຍຢູ່ນະ. ໂອ້ຍ ແຊບບໍ່? ໂອ້ຍ ແຊບ ໂອ້ຍ ແຊບ. ບໍ່ເຫງົາເລີຍ ວົງເຂົ້າມື້ນີ້ ທັງກິນທັງຫຍອກຫຼານ. ເຮີ້ຍ ແບັດເຕັມແລ້ວບໍ່ເຮີ້ຍ? ບໍ່ ປະມານ 90 ເປີເຊັນ ອີກ 10 ເປີເຊັນນະ ຍັງສະລຶມສະລືຢູ່. ເປັນຈັ່ງໃດເຮີ້ຍ? ເປັນຈັ່ງໃດ ມີແຮງບໍ່ເຮີ້ຍ? ກິນປີ້ງໄກ່ບໍ່? ສັບຕົວດຽວບໍ່? ບໍ່ຊ່ວຍນີ້ຄືເປັນ ກິນໜ້ອຍດຽວໜຶ່ງດອກ ບໍ່ກິນຫຼາຍດອກ ພໍແລ້ວ. ໄດ້ປີ້ງໄກ່ມາແຕ່ເຊໂນເນາະ ຕຳຖົ່ວນີ້ຊື້ເຮັດເອງເນາະ. ຕຳຖົ່ວກໍຊື້ມາເນາະ ມີແຕ່ແກງເຫັດບົດ. ຢ່າມາຈັບ ໃສ່ຕັງບໍ່ຈັກ ເອົາຂຶ້ນມາເຮັດຫຍັງແຫຼະນະ? ບໍ່ແມ່ນຕິ ຂ້ອຍເຮັດແຕ່ຄືນນີ້. ບໍ່ແມ່ນຂອງອາລິດລົງບໍ່? ໃສ່ຕັງ. ໂອເຄເນາະທຸກຄົນ ຂໍອະນຸຍາດກິນເຂົ້າກ່ອນເດີ. ເອົາໃຫ້ເພິ່ນກິນໄດ້ດູ ໄດ້ຫຼາຍຄຳແລ້ວບັດນີ້. ກອກຮູບ ຮູບຍາວມາເບິ່ງດູ. ຮູບເພິ່ນທີ່ໄດ້ຈ້າເດ້. ທຸກຄົນເຫັນອະໄລໄໝ? ເຫັນບໍ່ຮູບຫຼານສາວ? ລົງມາໃກ້ໆນີ້ຕິແຫຼະ. ໂອ້ ໄດ້ຮູບເກາະບັກໃຫຍ່ໜຶ່ງ. ຄັກອີ່ຫຼີ ສາມຄົນເນາະ ສາມຄົນກໍສາມໜ້າວະ. ເຍີຍໆ ປ້າ ເຮັດເປັນກອບເລີຍເນາະ. ນີ້ ຂອງຂວັນຈາກເຈ້ນາງຄ່ະ ເລີດແຮງອີ່ຫຼີເນາະ. ນີ້ວ່າດຽວ ฉัນກໍໄດ້ຖ່າຍ ແກະແລ້ວ ເຈົ້າໜ້າອາລິຕາກໍຖາມແຫຼະ ຄືແກະຂອງໝູ່ ກະຢ່າແລ້ວ ມາປະໄວ້ຢ່າງນີ້. ລັນ ຄືເລີຍໄດ໋ ປະກາດຫານ້ອງເດີ ຂາດແຕ່ພິການ. ຈັກດີບໍ່ ຈັກຖ່າຍຫຼືບໍ່ຖ່າຍນະ. ບໍ່ສົນລະ. ຈະໄດ້ວ່າຖ່າຍລັດໜ້າເຮົາພຸ້ນເດ້. ສະຫຼອງກ່ອນເນາະ ສະຫຼອງກ່ອນ. ຄິດວ່າໂທລະທັດ. ຫຼາຍຄົນກໍສົງໄສເນາະ ເຮົາກໍເລີຍແກະເບິ່ງຊະ ກໍເລີຍຮູ້ວ່າ ມັນເປັນອັນນີ້. ແບບໃດເລີຍ? ຮະ? ແບບງານດອງມາເລີຍ. ກອບມັນນະ ໃຊ່ປະ? ເຮີ້ຍ ເດ້ ຫົວຜະລິດ ຫົວອີປາຍແມ່ກໍມີແລ້ວ ຍັງແຕ່ຫົວມາລິຕາ ເອີເນາະ. ມາລິຕາມັນສາຍດ່ຽວ ໝູ່ມີຄູ່ໝົດ ບໍ່ມີຫົວມາລິຕາເລີຍ ເບິ່ງດູ ຜູ້ດຽວເລີຍ ເຮົາມີຄູ່ໝົດເລີຍໃດ໋. ອັນນັ້ນກໍຍັງ ລິຕາຂາດແຄ່ຄູ່ຄ່ະ. ນີ້ ອັນນີ້ຮູບແມ່ກັບພໍ່ ອັນນີ້ກໍຮູບອາລິດກັບສາລາມີ ຮະ ຂາດແຕ່ຂອງລິຕາ ສາຍດ່ຽວເລີຍ. ເຮີ ລິຕາຂາດຄູ່ ເຮີ ນີ້ ຮູບແມ່ຫຼາຍກວ່າໝູ່ ເລີດກວ່າໝູ່ອີກ. ເລີດແຮງ. ຈັກບາດມາໃຫ້ເຈົ້າເດົານີ້? 10 ບາດ. ແນ່ໃຈ? 20 ບາດ. ຂ້ອຍກໍບໍ່ຮູ້ຄືກັນ. ບໍ່ເອົາເດີລູກເດີ ບໍ່ກິນຫົວທີບເດີ. ໄປ ໄປ ໂອ້ ອາມີກຳລັງຊິຮຽນມ້າງວົງພາເຂົ້າ. ໄປ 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 ຈະ ເອີ ໄປຫາໄປເປີດໃຫ້ກ່ອນ. ໂອເຄເນາະ ທຸກຄົນ ພັກຄລິບໄວ້ກ່ອນເດີ. ແມ່ເຖົ້າກິນເຂົ້າແລ້ວລະ. ໄປປາເສຍນີ້. ເອີ ຄືແລ້ວ ຄືແລ້ວ ເອີ ເອີ ບໍ່ ໂອ້ ໄປປາເສຍບັດນີ້. ປາ ພຸ້ນ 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 ເຮັດໄດ້ນະຫະ. ມີໄປຍ່າງແຕ່ເຊົ້າແລ້ວ ແມ່ເຖົ້າໄດ້ລົດໃໝ່ເນາະ. ອ່ະ ລ້າງ ລ້າງ ລອງ ລອງ ເຮົາໄດ້ຜູ້ຊ່ອຍກັນ. ເອີ ນີ້ ໃໝ່ໆ ແຈ່ມໆ ເລີຍເນາະ. ເອົາເບຍມາລ້າງໜຶ່ງ. ໂອ້ ຜູ້ໃດ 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 ລະວັງ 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 ໄວຂະໜາດນັ້ນກໍໄດ້ຜູ້. ອາຍຸມາ ອາຍຸມາ ຫຼານຊາຍເພິ່ນຢູ່ເນາະ. ໄປ ໄປເລີຍ ໄປເລີຍ. ໂອ້ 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 ມັນຊິໜີບມືເຈົ້າເດີລູກເດີ ຢຽບມືເຈົ້າເດີ. ຄານນຳຫຼັງຢູ່. ເອົາ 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 ເຮັດໃດ ເຮັດໃດ ເຮັດໃດ? ຂຶ້ນນຳເຖົ້າບໍ່? ຂຶ້ນ ຂຶ້ນ ເຮີ້ຍ ຂຶ້ນ. ເຮັດແນວໃດ? ເຮັດເດ ເວົ້ານຳແມ່ເຖົ້າ. ເອົາ ເອົາ ເຮັດໃດ? ປາຫັ້ນແລ້ວ ປາຫັ້ນ ເຮັດແນວໃດ? ເອີ ນີ້ ນີ້ ໂອເຄ. ແຊແດນທຸກຄົນ ຕັດພາບມາຕອນນີ້ແມ່ຕີໄດ້ເຂົ້າມາເຮືອນຫຼັງໃນແລ້ວເດີ ເຂົ້າມາປ້ອນເຂົ້າປ້ອນຢາມີເນາະ ມີແຕ່ຕຽມເອົານາງນອນແລ້ວບາດນີ້. ຂອບໃຈ FC ເບິດສູ່ຄູ່ສູ່ຄົນເນາະທຸກຄົນ ທີ່ແນະນຳໃຫ້ເຮົາໄປຫາໝໍຢູ່ມຸກບໍ ຢູ່ໄທບໍ ແນະນຳໄປຫຼາຍໆບ່ອນເນາະ. ແຕ່ຕອນນີ້ອາມີອາການດີຂຶ້ນແລ້ວເນາະທຸກຄົນ ດີຂຶ້ນຫຼາຍເນາະ ຖືວ່າເຊົາປະມານ 80 ຫຼື 90 ເປີເຊັນ. ເຮົາຕ້ອງໄດ້ໃຫ້ກິນຢາຕໍ່ເນື່ອງເນາະ ກິນຢາຄົບ 5 ວັນຈັ່ງເຊົາເນາະທຸກຄົນເນາະ ເພື່ອບໍ່ໃຫ້ໄຂ້ມັນຂຶ້ນ ກັບຂຶ້ນມາອີກເນາະ. ອຸ້ຍ ອາມີ ໂອ້ ສົນລະວົນຂະໜາດເລີຍ. ທຸກຄົນເອີຍ ຈັກຊິວ່າຈັ່ງໃດ ສະພາບແມ່ເຖົ້າຄືທຸກຄົນເຫັນເນາະ ອອກໄປເບິ່ງເພິ່ນຢູ່ສວນນີ້ ປ້າ ຊຸດໂຊມແຮງອີ່ຫຼີ. ມາຕົກມາປີນີ້ເພິ່ນແບບສຸດຫຼາຍເນາະ ເປັນໂລກຊະລາ ໂລກຜູ້ເຖົ້າ ໂລກແບບ ໂລກຄົນແກ່ເນາະທຸກຄົນ ແບບຫຼົງໆລືມໆ ເອີໆອາໆເນາະ. ແຕ່ກະເຮັດໄດ້ຊະ ເລື່ອງທຳມະຊາດເນາະທຸກຄົນເນາະ ປົກກະຕິແມ່ນໃຜກໍຕ້ອງເຖົ້າ ແມ່ນໃຜກໍຕ້ອງໄດ້ເປັນໃນຈຸດໆນັ້ນເນາະທຸກຄົນເນາະ ເຖິງເວລາມັນກໍຕ້ອງໄດ້ເປັນເນາະທຸກຄົນເນາະ. ໃຜກໍຍັງຊິເຖົ້າຄືວ່າຫັ້ນແຫຼະ. ມີອາການດີຂຶ້ນແລ້ວ ເຊົາແລ້ວເນາະທຸກຄົນເນາະ. ເຮັດໃດລູກ? ມາ ມາຫາ FC ໄວ້ ມາຂອບໃຈ FC ໄວ້ ຂອບໃຈ FC ທີ່ເປັນຫ່ວງເດີ. ເຮີ້ຍ ຫຼິ້ນ ໃສ່ໆ ຂອບໃຈ FC ທີ່ເປັນຫ່ວງເດີ. ອາມີຂອບໃຈຫຼາຍໆເດີ. ອຸ້ຍ ພຸ້ນນະ ເອີຍ ລ່າເລີງແລ້ວເນາະ ເຫັນເພິ່ນເປັນແບບນີ້ກະໂອເຄເນາະທຸກຄົນ ດີໃຈ ສະບາຍໃຈ ໂລ່ງໃຈ ແລ້ວກໍອັນ FC ກໍຫາຍຫ່ວງເນາະທຸກຄົນເນາະ ກໍເຫັນດີໃຈເນາະ FC ຫຼາຍໆຄົນແບບເຂົ້າມາຄອມເມັນແບບແນະນຳນັ້ນນີ້ເນາະ ແມ່ຕີກໍເຮັດຕາມເນາະ ເວລາແມ່ອາມີໄຂ້ ແມ່ຕີກໍພະຍາຍາມເຊັດໂຕ ແຕ່ກໍຄືເຫັນຫັ້ນແຫຼະ ເພິ່ນສັ່ນໜາວ ແລ້ວແມ່ຕີກໍບໍ່ຢາກເຊັດຫຼາຍ ຢ້ານເພິ່ນຊັອກຫັ້ນນະ ແບບສັ່ນ ແບບກໍຄືເຮົາສັ່ນຫັ້ນແຫຼະເນາະທຸກຄົນ ແບບເວລາຕົວເອງເປັນໄຂ້ເນາະ ກໍຍັງແບບສັ່ນຫຼາຍກໍເມື່ອຍ ກໍເລີຍແບບພະຍາຍາມຄ່ອຍໆເຊັດໃຫ້ເພິ່ນ. ໄປຫາໝໍເພິ່ນກໍໃສ່ຢາໃສ່ຫຍັງໃຫ້ ກໍຖືວ່າໂອເຄເນາະທຸກຄົນ. ຄັນເພິ່ນເຊົາມາແບບນີ້ກໍບໍ່ເປັນຫຍັງເນາະທຸກຄົນ ເງິນທີ່ມັນເສຍໄປ ທີ່ແບບຈ່າຍຄ່ານັ້ນຄ່ານີ້ໄປ ກໍຖືວ່າບໍ່ໄດ້ເສຍດາຍເນາະທຸກຄົນເນາະ ຖ້າວ່າລູກເຮົາດີເນາະ. ເມື່ອຍນຳອາມີເດ້. ບໍ່ເປັນອີກແລ້ວເດີ ບັດນີ້ລູກເດີ ເມື່ອຍເດີ ເມື່ອຍ ເພາະວ່າແມ່ຕີເດີນທາງມາແຕ່ປາກເຊເນາະ ກໍຄືເຫັນແມ່ຕີເດີນມາກະຮອດ 11 ໂມງກາງຄືນ ກໍບໍ່ໄດ້ນອນ ຈົນຕື່ນມາຕອນເຊົ້າກໍຮຸບລຸກໄປຫາໝໍຕໍ່ເລີຍ ແລ້ວກໍນອນຢູ່ໂຮງໝໍ ນອນຢູ່ຄລີນິກເນາະທຸກຄົນເນາະ ນອນຢູ່ເຮືອນແມ່ຂອງອັນທ່ານໝໍຫັ້ນແຫຼະ. ເພາະກໍຍັງດີທີ່ແບບເປັນຄົນລຶ້ງເຄີຍ ຄົນຮູ້ຈັກ ກໍຍັງມີບ່ອນໃຫ້ພັກໃຫ້ນອນເນາະ. ເພາະວ່າແຕ່ທີແລກແມ່ຕີໄປອັນຫາ ແລະ ຕັດສິນໃຈທີແລກນະວ່າຊິທ່ຽວ ກໍ ໂອ້ ບໍ່ໄຫວເນາະ ມັນໄກເຕີບ ທ່ຽວບັດໄດ້ອັນສາມເວລາທີ່ເຮົາຈະໃສ່ຢາເນາະ ເຊົ້າ ທ່ຽງ ແລງ ກໍເລີຍ ບໍ່ໄຫວ ຂໍນອນຊະວ່າ. ລົມກັນກັບອາລັນວ່າຊິພາອາມີນະໄປນອນບ້ານພັກ ໂອ້ ເບິ່ງອາການອາມີແບບກິນຢາເທື່ອໃດກໍໄຫ້ ຮາກຖ່າຍອີ່ຫຍັງຄົບຊຸດເນາະ ອາການຂອງອາມີນະ. ແລ້ວກໍໄຂ້ທີ່ເພິ່ນກວດເຫັນກໍຄືປອດອັກເສບເນາະທຸກຄົນ ແລ້ວກໍຄໍແດງ. ແຕ່ຕອນນີ້ນະ ເພິ່ນບໍ່ມີອາການແບບຮາກອີ່ຫຍັງແລ້ວເນາະທຸກຄົນ ມີແຕ່ປົກກະຕິ ກິນເຂົ້າກໍໄດ້ແລ້ວ ກິນນົມກໍໄດ້ແລ້ວ ກິນຢາກໍເຮົາພະຍາຍາມໃຫ້ກິນເນາະ ພະຍາຍາມແບບຕ້ອງໃຫ້ກິນຫັ້ນນະ ຕ້ອງກິນໃຫ້ໄດ້ເນາະ. ແຕ່ເພິ່ນກໍແຄະອີ່ຫຼີ ກິນຢານີ້ ປາດໂທ້ ຍອມອີ່ຫຼີ. ແບບ ຢ່າຄືແບບເຮົາຕີເພິ່ນນີ້ນະ ຢ່າຄືແບບເຈັບແບບປວດນີ້ນະ ທີ່ຈິງກໍແຄ່ກິນຢາຫັ້ນນະ. ຈັກເພິ່ນໄປແຄະຢາໂຕໃດ ມັນອາດຈະມີໂຕຢາທີ່ບໍ່ແຊບເນາະ ແຕ່ວ່າຢາແຕ່ລະອັນກໍຄືຫວານເບິດຫັ້ນນະ ເປັນຢານ້ຳເນາະ. ແຕ່ນາງແບບແຄະໆ ຕອນຊ່ວງຫຼັງໆນະ ຕອນເພິ່ນຍັງນ້ອຍກວ່ານີ້ນະ ເຮົາປ້ອນຢານະ ກິນງ່າຍໆ ບັດມາຕອນນີ້ແບບຮູ້ຈັກລົດຊາດ ຮູ້ຈັກຫຍັງແລ້ວກໍ ບໍ່ຢາກແຫຼະ ແບບຢາກຕໍ່ສູ້ກັບຢາແຫຼະ ຕໍ່ຕ້ານເນາະ. ມາເຮັດສະບາຍ FC ໄວ້ລູກ ມາ ມາໄວ້ ມາໄວ້ ຍ່າງເປັນກໍບໍ່ຍ່າງເນາະ. ມາ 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 ມາໜ້ອຍໜຶ່ງ ມາ ມາຫາ FC ໄວ້ ມາຍິ້ມຫວານ ມາຍິ້ມຫວານ ບາຍບາຍ ຈຸບໆ ໄວ້ ມາຂອບໃຈໄວ້ ຈຸບ ບາຍບາຍ ບາຍບາຍ ໃດລູກ ບາຍບາຍ ຍິ້ມຫວານດູ ຍິ້ມຫວານກ່ອນບາດໜຶ່ງ ຍິ້ມຫວານ ຍິ້ມຄິ້ວໄວ້ ຍິ້ມຄິ້ວ ຍິ້ມຄິ້ວ ຊອບເປັດເດ້ ຊອບເປັດ ຍິ້ມຄິ້ວໄວ້ ຍິ້ມຄິ້ວ ຊອບເປັດເດ້ ຊອບເປັດເດ້ ຊອບເປັດ. ໂອເຄ ບາຍບາຍເດີທຸກຄົນເດີ ຝາກທຸກຄົນກົດໄລກົດແຊເນາະທຸກຄົນເນາະ ຕິດຕາມແມ່ຕີ ແລ້ວກໍເບິ່ງໂຄສະນາແມ່ຕີແດ່ເດີ. ຂອບໃຈທຸກຄົນທີ່ເປັນຫ່ວງເນາະ ຂອບໃຈທີ່ແບບຫຼາຍໆຄົນຄອມເມັນມາແບບແນະນຳຫຼາຍໆບ່ອນເນາະ ຂອບໃຈອີ່ຫຼີເນາະທຸກຄົນເນາະ. ກໍບໍ່ຄິດວ່າຊິມີແບບຄົນເປັນຫ່ວງອາມີຫຼາຍປານນີ້ເນາະ. ໂອເຄເນາະທຸກຄົນ ສຳລັບຄລິບນີ້ແມ່ຕີກໍຊິຂໍອະນຸຍາດປິດກ່ອນເດີ. ຝາກທຸກຄົນກົດໄລກົດແຊ ແລ້ວກໍກົດຕິດຕາມແມ່ຕີແດ່ເດີ. ທີ່ສຳຄັນກໍຄືເບິ່ງໂຄສະນາເນາະ. ຂອບໃຈຫຼາຍໆຄົນທີ່ແບບເປັນຫ່ວງເນາະທຸກຄົນເນາະ ແລ້ວກໍຕິດຕາມຕະຫຼອດມາເນາະທຸກຄົນເນາະ. ບາຍບາຍ ມາບາຍບາຍ ບາຍບາຍ FC ໄວ້ ຈຸບລາວພ້ອມ ໃຊ່ໄດ້ ໂອ້ຍ ຈຸບລາວ ບາຍບາຍ ບາຍບາຍ ມີບາຍບາຍ ບາຍມືແບບນີ້ ມີແຕ່ຈຸບເນາະ. ເຮັດໄດ້ ພີ່ ໂອ້ ໂອເຄ ບາຍບາຍ.